ງມາຕອມ. ແມ່ນເພິ່ນກໍລາວຟັດເຂົ້າ. ຖ່າຍຮູບໄວ້ກ່ອນ ອີກ 5 ປີ 10 ປີຕໍ່ໜ້າຢາກບໍ່ມີ. ແມ່ເພິ່ນເອົາໄກ່ເຂົ້ານອນ ໂອ້ ເຮົາເລື່ອງຄົນຫຼາຍຂະໜາດ. ໄຟລາວ ບໍ່ຂັງ. ລາວອາຍລາວໄປ ໂອ້ຍ ແລ້ວມັນເຂົ້າເອງບໍ່ນີ້. ເຈີວິທີເອົາໄກ່ເຂົ້ານອນ ເພິ່ນເອົາຍ່າງມາປະລົງ ມັນກໍຊິໄຫຼເຂົ້າໄປນອນຢູ່ໃນຫັ້ນ ເພິ່ນກໍຊິປິດຝາ. ຈັກມື້ໄດ້ເນາະ ຍັງມືດຢູ່ສ່ຳ. ເຮືອນຢູ່ກໍບໍ່ມີເຮົານີ້ ນ້ອງເອີຍ ທຸກ. ເຂົາເຈົ້າລະມີໂຮງສີແບບໃສ່ນ້ຳມັນພຸ້ນລະເນາະ. ວ້າ ການໃຊ້ແຮງງານ ມີແຕ່ແມ່ຍິງເນາະຕຳເນາະ. ເຮົາຍັງວ່າ ຄັນໄດ້ໂຮງສີນີ້ກໍຫຼຸດຜ່ອນວຽກແມ່ຍິງຫຼາຍເຕີບເນາະ ເອື້ອຍເນາະ. ຄັນໄດ້ໂຮງສີ. ບໍ່ແມ່ນຂອງງ່າຍເດ້ພີ່ນ້ອງ ເພື່ອຈະໄດ້ກິນເຂົ້າ. ບໍ່ແມ່ນຂອງງ່າຍເອີ ແຕ່ລະມື້ໜັກເລີຍ ຕຳເຂົ້ານີ້. ສຸດທຸກນຳແຕ່ຕຳເຂົ້ານີ້ແຫຼະເນາະເອື້ອຍ. ສ່ວນຫຼາຍຕາມທີ່ບ່າວຕຽງເຫັນກໍມີແຕ່ຜູ້ຍິງອີ່ຫຼີເດ້ພີ່ນ້ອງ. ຢູ່ໃສເຮືອນເຈົ້າເອື້ອຍ? ຫຼັງໃດ? ຫຼັງນີ້ບໍ? ສະບາຍດີ ເຄິ່ງ ເຮົາກໍໄດ້ໂຮງສີໝົດ ເນາະ ພໍແຕ່ເຮົານີ້ແຫຼະບໍ່ໄດ້. ໂຮງສີນີ້ໃຊ້ນ້ຳມັນໄດ້ເນາະ. ໃຊ້ ໃຊ້ນ້ຳມັນຊັ່ງນັ້ນແຫຼະ. ໃຊ້ນ້ຳມັນຊັ່ງ. ເຄື່ອງໜຶ່ງຫຼາຍປານໃດໂຮງສີ ສ່ວນຫຼາຍເຂົາເຈົ້າຊື້? ໄດ້ໝົດເລີຍໂຮງສີ. ເຄື່ອງໜຶ່ງຈັກລ້ານ ພວກໂຮງສີນີ້ ເຂົາຊື້ຈັກລ້ານ? ໂຮງສີໃຊ້ນ້ຳມັນຊັ່ງນີ້ກໍ 4 ລ້ານ. 4 ລ້ານ 4 ລ້ານກໍ 4 ລ້ານກໍບໍ່ໄດ້ເລີຍ. ທາງນີ້ກະໄປຫາບນ້ຳມາເນາະ ຕອນເຊົ້າໆກະເກືອເປັດເກືອໄກ່ ໄປຫາບນ້ຳ. ນ້ຳນີ້ໄດ້ໄປຫາບຢູ່ນ້ຳລິນບໍ່? ນ້ຳລິນຢູ່ໃກ້ໆນີ້ບໍ່ໄດ້ແລ້ວເນາະ ຍັງແຕ່ຈຸດດຽວ. ໄດ້ໄປຫາບໄກແລ້ວເນາະ ນ້ຳກະ ນ້ຳໂຕນີ້ພັດບໍ່ມາແມ່ນບໍ່? ໄປຫາບໄກແລ້ວ ນ້ຳກະຫາບຢູ່ເທິງພຸ້ນແຫຼະເນາະ. ໂອ້ ຢູ່ໃກ້ໆນີ້ກໍມີພີ່ນ້ອງ ນີ້ເດ້ ຈຸດທີ່ເພິ່ນຫາບນ້ຳກໍໄດ້.ວຽກປະຈຳວັນພີ່ນ້ອງ ຫາບນ້ຳ ຕຳເຂົ້າ ເກືອໄກ່. ຖືວ່າກໍເປັນພື້ນຖານວິຖີຊີວິດແທ້ໆ ຄືບ່າວຕຽງເວົ້າຫັ້ນລະພີ່ນ້ອງ. ດຽວຍ່າງກັບຄືນໃນຊ່ວງຍາມເຊົ້າໆ ພີ່ນ້ອງເອີຍ. ກະຖືວ່າໄດ້ເຫັນພາບບັນຍາກາດວິຖີຊີວິດໃນຊ່ວງຍາມເຊົ້າໄດ້ຫຼາກຫຼາຍເລີຍເນາະ. ພວກເຮົາຈະພັກຢູ່ໝູ່ບ້ານແຫ່ງນີ້ນີ້ປະມານສອງຄືນ ເພື່ອທີ່ຈະຕິດຕາມການໃຊ້ຊີວິດຂອງຊາວບ້ານຢູ່ໃນຂອບເຂດແຫ່ງນີ້ ພີ່ນ້ອງ. ຈຸດນີ້ກໍຈະເປັນຈຸດໜຶ່ງທີ່ເພິ່ນມາຕຳເຂົ້າເນາະ ແຕ່ເພິ່ນໜ້າຈະຕຳແລ້ວລະ ເພິ່ນໜ້າຈະຕຳໄວ້ໃນມື້ກ່ອນ ຫຼືວ່າອາດຈະສວຍໆ ແລ້ວແຕ່ຄວາມສະດວກສະບາຍເນາະ. ບາງຄົນທີ່ເຂົາເຈົ້າມີວຽກມີງານໄປຫຼາຍບ່ອນ ເຂົາເຈົ້າກໍຈະຕຳໄວ້ ຈະຕຳໄວ້ໃຫ້ມັນກຸ້ມສອງມື້ຊີ້ນະ. ບາງຄົນກະຈະຕຳມື້ຕໍ່ມື້ ຕຳທຸກມື້ນະພີ່ນ້ອງ ແຕ່ວ່າໄດ້ຕຳໜ້ອຍ ແຕ່ໄດ້ຕຳທຸກມື້ ແຕ່ບາງຄົນກະຈະຕຳເທື່ອລະຫຼາຍໆ ແຕ່ກຸ້ມສອງສາມມື້ວ່າຊີ້ເນາະ. ໂອ້ ລົດບັກອ້າຍຄັກແທ້ພຸ້ນນະ. ໂອ້ ແອັດ ອຶບ ຂຶ້ນພູໄດ້ບໍ່? ຂຶ້ນພູໄດ້ບໍ່ລົດເຈົ້າຫະ? ຮະ? ລົດເຈົ້າຂຶ້ນພູໄດ້ບໍ່? ໂອ້ ເຄື່ອງຫຼິ້ນເດັກນ້ອຍຊົນນະບົດ ພີ່ນ້ອງ ກະແບບຊີ້ລະ. ດຽວເຮົາຍ່າງກັບຄືນ ຍ່າງກັບຄືນເມືອຈຸດທີ່ພວກເຮົາພັກກ່ອນ. ກະໃນຊ່ວງຍາມເຊົ້າໆນີ້ກະຊິມີບັນຍາກາດແບບຊີ້ລະ ພີ່ນ້ອງ ໃຫ້ເບິ່ງໃຫ້ຊົມ. ຕໍ່ໄປນີ້ພາບບັນຍາກາດວິຖີຊີວິດແບບຊີ້ນີ້ກະຈະຫາເບິ່ງໄດ້ຍາກແລ້ວເນາະ ເພາະວ່າທຸກຄົນນີ້ກະຊິຊື້ໂຮງສີ ເພາະວ່າເພື່ອຄວາມສະດວກສະບາຍກັບການໃຊ້ຊີວິດ ແລ້ວກະປະຢັດເວລາໃນການໄປເຮັດວຽກໂຕອື່ນນຳເນາະ. ໂອ້ ສຽງໂຕນົກພຸ້ນນະພີ່ນ້ອງ ຢູ່ກົກໝາກພ້າວຫະ ຮ້ອງຈິກຈາກຈິກຈາກຂະໜາດເລີຍ. ທາງນັ້ນກໍຕຽມໄປຮົ້ວໄປສວນລະ. ສວຍໆ ຈັກໜ້ອຍກໍຊິເຫັນຄົນຫຼັ່ງໄຫຼໄປໄຮ່ໄປສວນ. ຢູ່ໝູ່ບ້ານແຫ່ງນີ້ນີ້ ເພິ່ນຈະເຮັດນາເນາະ ມີທົ່ງນາພີ່ນ້ອງ. ກະໃນເມື່ອກ່ອນ ກະຄົນທີ່ມາຊັບຊາວນາໃຫ້ພີ່ນ້ອງຊາວບ້ານຫ້ວຍແຫດນີ້ ກະຊິແມ່ນໄທບ້ານບໍ່ຕຽງຄຳນີ້ແຫຼະ ທີ່ໄດ້ມາຢູ່ນີ້ໃນຊ່ວງແລກໆເນາະ. ຈະໄດ້ມາຢູ່ນີ້ 3 ປີ ແລ້ວກະເພິ່ນກະມີໄຮ່ມີນາຄັກແນ່ເນາະ. ຫຼັງຈາກຫັ້ນແລ້ວກະເພິ່ນກະກັບຄືນຄືເກົ່າ ກັບຄືນບ້ານເກີດເມືອງນອນ ແລ້ວກະປະໄຮ່ປະນາໃຫ້ກັບພີ່ນ້ອງຊາວບ້ານຫ້ວຍແຫດຈົນເບິດເລີຍ. ແຕ່ເພິ່ນກະເລີຍພອຍໄດ້ນານຳ ເພາະວ່າບ້ານບໍ່ຕຽງຈະເປັນບ້ານເຜົ່າໂຢຍ ເຂົາເຈົ້າຊິບໍ່ຄ່ອຍມັກຖາງໄຮ່ ເຂົາເຈົ້າຈະມັກເຮັດນາ. ດຽວບໍ່ຕຽງຊິພາຍ່າງໄປເບິ່ງທົ່ງໄຮ່ທົ່ງນາເນາະ. ໂອ້ຍ ມື້ຄືນນີ້ຍັງບໍ່ພໍຢູ່ເນາະ. ດຽວມື້ແລງ ມື້ແລງເອົາຕື່ມອີກຈັກສອງກວດຊະ. ອໍ ກວດໜຶ່ງພໍ. ອ່ອຍກ່ອນເນາະ ອ່ອຍກ່ອນ. ດຽວພາໄປເບິ່ງໄຮ່ນາ ພີ່ນ້ອງເອີຍ. ໄຮ່ນາເພິ່ນຈະຢູ່ທາງນີ້ເນາະ ຕາມພາບມຸມສູງທີ່ບໍ່ຕຽງຄຳບິນໃຫ້ພີ່ນ້ອງໄດ້ເບິ່ງ ກະຈະໄດ້ເຫັນພາບທົ່ງໄຮ່ທົ່ງນາທາງນີ້ເນາະ. ບັນຍາກາດທາງນີ້ ກະທາງນີ້ກໍຈະເປັນທາງໄປໄຮ່ໄປສວນໄປນາຂອງເຂົາເຈົ້ານະພີ່ນ້ອງ. ດຽວບ່າວຕຽງຊິພາຍ່າງລົງໄປເບິ່ງໄຮ່ນາເຂົາເຈົ້າຈັກໜ້ອຍໜຶ່ງ. ບັນຍາກາດສຸດຍອດເລີຍ. ຕອນເຊົ້າກໍຊິມີໝອກເນາະ ແຕ່ວ່າຕອນແລງນີ້ຮ້ອນ ຮ້ອນແຮງຂະໜາດເລີຍ ຕອນແລງ. ບາງຄົນທີ່ເຂົາເຈົ້າເບິ່ງຄລິບບ່າວຕຽງນະ ທີ່ເພິ່ນເຄີຍໃຊ້ຊີວິດຢູ່ຈຸດໆນີ້ເນາະ ເພິ່ນກະຈື່ໄດ້ ຈື່ໄດ້ເບິດທຸກຢ່າງ ເຂົາເຈົ້າກໍຄິດຮອດຢູ່ໄດ໋ພີ່ນ້ອງ. ຕົ້ນໄມ້ໃບຫຍ້າທີ່ເຂົາເຈົ້າເຄີຍປູກ ເຂົາເຈົ້າເຄີຍປູກເຄີຍຝັງ ເຄີຍຊັບເສົາ ດິນໄຮ່ດິນສວນດິນນາຢູ່ນີ້ ເຂົາເຈົ້າກໍຈື່ໄດ້ຈົນເບິດເນາະ. ຕາມພາບມຸມສູງນີ້ ທາງທິດໃຕ້ເນາະ ຈະເປັນນາ ທິດເໜືອກະຊິມີພູເຂົາ ທິດຕາເວັນອອກກະຊິມີພູເຂົາ ຕາເວັນຕົກກະມີພູເຂົາ ພູເຂົາຫີນປູນອ້ອມຮອບເລີຍ. ເບິ່ງ ບັນຍາກາດສຸດຍອດອີ່ຫຼີ. ແດງເລີຍເດ້ນີ້ ມາໝົກເນາະ ສ່ຳລູກໜູ. ນີ້ກໍບ້ານເຮືອນຂອງຊົນເຜົ່າຈະຣີເນາະ ໃນລາວກາງ ແຂວງຄຳມ່ວນ. ຍາມໃດກໍໄດ້ຫິ້ວແຕ່ຕິບເຂົ້າໄປໃຫ້ແຂກຕະຫຼອດ. ບອກເພິ່ນໄໝວ່າຈົ່ງໄວ້ໃຫ້ເພິ່ນຢູ່ໃນໝໍ້. ບອກແນວໃດ? ເວົ້າເປັນພາສາບຣູບໍ່? ບໍ່ ບໍ່ຮູ້ຈັກແນວຊິເວົ້າ. ບອກລູກໃພ້ລາວກໍໄດ້. ສອງໂຕນີ້ເນາະ. ເດ້ ໂຕນັ້ນກໍມາລະ. ເພິ່ນເອົາເມືອໄດ້ນີ້ ຕາກປາແຫ້ງເນາະ ຕາກປາແຫ້ງ ຕາກຊີ້ນແຫ້ງນີ້. ເຮືອນຫຼັງນັ້ນ ຈັກໜ້ອຍກໍຍາກໄປໄດ້. ອົາຮຳໃສ່ນຳບໍ່ນີ້ລະ? ປົ່ນຮຳນຳບໍ່? ເອົາໃຫ້ກິນແຕ່ມັນນີ້ບໍ່? ເອົາເລີຍເນາະ ບໍ່ມີສັນຍານຕອບຮັບເລີຍ. ຖ້າເບິ່ງເຮົາເຮັດເອົາ. ເອົາ ລຽບຮ້ອຍ. ເອົາໄປໃສ່ນ້ຳໃສ່ຫຍັງຕິ? ສ່ວນຫຼາຍເພິ່ນເອົາໃສ່ນ້ຳລວກໝາກເຂົ້າກ່ອນ. ບໍ່ເບິ່ງ ສູງບັງ. ເຮັດໄປທຸກທາງໃກ້ກັນ. ໂອ້ ຄັນນ້ອງເກືອໃສ່ຫາງນີ້ ໂອເຄ. ໂອ້ ຫາງເຈາະຫາກິນ. ບໍ່ມີສັນຍານຕອບຮັບເລີຍ.